ມື້ນີ້ກຳລັງຈະເຮັດເຂົ້າຕົ້ມກິນເນາະທຸກຄົນເນາະ, ກະກຳລັງກວນໄສ້ເຜືອກ. ຕອນກວນໄສ້ເຜືອກນີ້ກະປວດແຂນບໍ່ໃຫ້ວ່າເນາະທຸກຄົນ. ສ່ວນປະສົມກະບໍ່ໄດ້ມີຫຍັງຫຼາຍເນາະ, ກະຈະມີແຕ່ເຜືອກໜຶ່ງສຸກ, ກະທິ, ນ້ຳຕານ, ເກືອໜ້ອຍໜຶ່ງ, ແລ້ວກະກວນໃຫ້ໄດ້ ແລ້ວກະພັກປະໄວ້, ແລ້ວກະມາກວນເຂົ້າຕໍ່. ເຂົ້ານີ້ກະຈະມີແຕ່ເຂົ້າໜຽວ, ກະທິ, ນ້ຳຕານ, ເກືອ ແລ້ວກະໃສ່ໃບເຕີຍເພີ່ມຄວາມຫອມ, ກວນໄປໄດ້ ແລ້ວກະຊິໃສ່ໝາກຖົ່ວດຳທີ່ໜຶ້ງສຸກແລ້ວນີ້ເນາະ, ຕົ້ມສຸກແລ້ວນີ້ລົງໄປ. ຜູ້ໃດຈະເຮັດປະລິມານໜ້ອຍຫຼືຫຼາຍກະສາມາດກະເອົາໄດ້ຕາມໃຈມັກເລີຍເນາະ, ລົດຊາດກະເຊັ່ນດຽວກັນທຸກຄົນ. ມັກແບບໃດກະຈັດໄປເລີຍ. ມື້ນີ້ບໍ່ໄດ້ມີສັດສ່ວນໃຫ້ເນາະທຸກຄົນເນາະ, ຟ້າວເຮັດຟ້າວແລ້ວ ເພາະວ່າມັນໃກ້ຊິຄ່ຳແລ້ວເນາະ, ຟ້າວໜຶ້ງເຂົ້າຕົ້ມທຸກຄົນ. ຢ້ານໜຶ້ງນານແລ້ວເນາະທຸກຄົນເນາະ. ເພາະວ່າມາມອງເອລິນ ເອລິນ ຄ້ຽວເຮັດຄ້ຽວແລ້ວ ເລີຍບໍ່ໄດ້ຖ່າຍຄລິບເຕັມໆໃຫ້ເບິ່ງເນາະທຸກຄົນເນາະ, ເພາະວ່າຕ້ອງມາຫໍ່ເຂົ້າຕົ້ມອີກຕື່ມ. ຕອນນີ້ເຮົາກໍມານັ່ງຫໍ່ເຂົ້າຕົ້ມ ຫໍ່ໃຫ້ສວຍໃຫ້ງາມ ແບບໃດກໍຈັດໄປເລີຍເນາະ. ມາມອງເອລິນ ເອລິນກໍເຮັດແບບໃຈພຽນຂະໜາດທຸກຄົນ. ງາມບໍ່? ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຊິຫໍ່ເຂົ້າຕົ້ມຂອງເຮົາໄປໃຫ້ຈົນແລ້ວເລີຍເນາະທຸກຄົນເນາະ. ຕອນນີ້ກໍຫໍ່ເຂົ້າຕົ້ມໃກ້ຊິແລ້ວແລ້ວທຸກຄົນ. ເຮັດໄປ ເຮັດໄປເລື້ອຍໆ ເຮັດໄປຈົນແລ້ວ. ຫຼັງຈາກແລ້ວລຽບຮ້ອຍແລ້ວ ເຮົາກໍຈະເອົາໄປໃສ່ຊຶງຕຽມໜຶ້ງ, ກໍຈະໜຶ້ງເຂົ້າຕົ້ມໄປຈົນວ່າເຂົ້າຕົ້ມຂອງເຮົາມັນຈະສຸກດີເລີຍເນາະ. ຕອນນີ້ເຂົ້າຕົ້ມຂອງເຮົາມັນກໍສຸກດີແລ້ວລຽບຮ້ອຍແລ້ວເນາະທຸກຄົນ. ເປີດຝາໝໍ້ແລ້ວຫອມກຸ້ມຄັບບ້ານເລີຍທຸກຄົນ, ຫອມກິ່ນເຂົ້າຕົ້ມ ຫອມໃບຕອງ, ໂອ້ຍ ຈະແມ່ນຫອມທຸກຄົນ, ຄິດຮອດບ້ານເດ້. ຊ່ວງນີ້ກໍຈະໃກ້ຈະຮອດບຸນປີໃໝ່ລາວເຮົາແລ້ວເນາະ, ກໍພາກັນເຮັດເຂົ້າຕົ້ມ ໄປຕັກບາດຢາດນ້ຳເນາະທຸກຄົນເນາະ, ເຮັດພາເຂົ້າພານ້ຳໄປວັດໄປວາ ຕ້ອງມີເຂົ້າຕົ້ມ, ບຸນລາວເຮົາຕ້ອງຫໍ່ເຂົ້າຕົ້ມເນາະທຸກຄົນ. ກໍຈະປະມານນີ້, ເຂົ້າຕົ້ມມື້ນີ້ກໍຊິຫໍ່ເຮັດສອງແບບ, ກໍຊິໃສ່ໝາກກ້ວຍແດ່ ແລ້ວກໍຊິໃສ່ເຮັດເປັນໄສ້ເຜືອກທີ່ເຮົາກວນຫັ້ນແດ່ເນາະທຸກຄົນເນາະ. ມື້ນີ້ບອກເລີຍວ່າບໍ່ທັນຖ່າຍຄລິບເຕັມໆໃຫ້ເນາະທຸກຄົນເນາະ, ຟ້າວເຮັດຟ້າວແລ້ວ, ທັນຖ່າຍຕອນທີ່ກວນເຂົ້າກັບກວນເຜືອກຫັ້ນເນາະທຸກຄົນເນາະ. ກວ່າຊິແລ້ວ ບໍ່ແມ່ນຂອງງ່າຍກວ່າຈະໄດ້ກິນ. ໂຕນີ້ກໍຈະເປັນໄສ້ເຜືອກເນາະທຸກຄົນເນາະ, ໜ້າແຊບເນາະ. ໜຶ້ງໄປດົນໆເລີຍເນາະ, ໜຶ້ງໃຫ້ເຂົ້າຂອງເຮົາມັນສຸກດີ ແລ້ວມັນກໍຈະຊິອ່ອນເມະແບບຊີ້ເລີຍເນາະທຸກຄົນເນາະ. ເຂົ້າຕົ້ມກ້ວຍ ແລ້ວກໍເຂົ້າຕົ້ມໄສ້ເຜືອກ, ໂອ້ຍ ຈັ່ງແມ່ນແຊບຄັກເນາະທຸກຄົນເນາະ. ໃກ້ຊິຮອດບຸນປີໃໝ່ລາວເຮົາແລ້ວເນາະ, ພາກັນເຮັດເຂົ້າຕົ້ມໄປຕັກບາດຢາດນ້ຳກັນເດີທຸກຄົນ.